ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນໃນມື້ນີ້ພົບກັບທ່ານຜູ້ຊົມ ວັນຈັນທີ 30 ມີນາ 2026 ກັບພວກເຮົາທັງສອງ ສຸລິວັນ ພົມຢ້ຽມ ພ້ອມດ້ວຍຂ້າພະເຈົ້າ ອະນຸມາ ລັດທິດາ ແລະ ຢູ່ກັບລ່າມພາສາມືທັງສອງ ສີພະຈັນ ທອງຈັນ ແລະ ເສັງຢ່າງ ເຢະຢ່າງ. ທ່ານຜູ້ຊົມ, ຂ່າວພາກຄ່ຳໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ກອງປະຊຸມສະໄໝສາມັນຄົບຄະນະບໍລິຫານງານຂອງສະຫະພັນນັກຮົບເກົ່າແຂວງໄຊຍະບູລີ ຄັ້ງທີ 2 ສະໄໝທີ 5. ໃນໄລຍະ 1 ປີຜ່ານມາ, ຄະນະບໍລິຫານງານສະຫະພັນນັກຮົບເກົ່າແຕ່ລະຂັ້ນ ໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກນັກຮົບເກົ່າ ດ້ວຍຫຼາຍຮູບແບບ, ຫຼາຍວິທີ ແລະ ເຮັດເປັນປະຈຳ, ໄດ້ຫັນລົງຮາກຖານກຳແໜ້ນສະພາບການເມືອງ, ແນວຄິດ, ຮັບຟັງຄຳຄິດຄຳເຫັນຂອງສະມາຊິກນັກຮົບເກົ່າ, ທັງເປັນເຈົ້າການຈັດຕັ້ງອົບຮົມ, ອະທິບາຍ, ຊີ້ແຈງບາງບັນຫາທີ່ນັກຮົບເກົ່າມີຄວາມສົນໃຈ ແລະ ບໍ່ທັນເຂົ້າໃຈ, ຍົກໃຫ້ເຫັນສະພາບຂໍ້ສະດວກ, ຂໍ້ຫຍຸ້ງຍາກຂອງພາກລັດໃນແຕ່ລະໄລຍະ, ຍົກໃຫ້ເຫັນກົນອຸບາຍຫັນປ່ຽນໂດຍສັນຕິຂອງກຸ່ມຄົນບໍ່ຫວັງດີ ແລະ ບັນດາອິດທິກຳລັງປໍລະປັກທີ່ຫວັງມ້າງເພທຳລາຍ, ຫວັງບັ່ນທອນຈິດໃຈປະຕິວັດຂອງຖັນແຖວນັກຮົບເກົ່າ. ຜ່ານການຫັນລົງກໍ່ສ້າງຮາກຖານການເມືອງ, ເຮັດໃຫ້ທັດສະນະແນວຄິດຂອງຖັນແຖວນັກຮົບເກົ່າມີຄວາມໜັກແໜ້ນ, ມີອຸດົມການປະຕິວັດ, ມີຄວາມເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ມີສະຕິເຄົາລົບລະບຽບກົດໝາຍ, ນັບມື້ນັບສູງຂຶ້ນ, ພ້ອມທັງສຶກສາອົບຮົມລູກຫຼານຄົນຮຸ່ນໜຸ່ມໃຫ້ເປັນພົນລະເມືອງດີ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ຕື່ນຕົວສະໝັກໃຈປະຕິບັດພັນທະປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຊ່ວຍເຫຼືອອຳນາດການປົກຄອງຢູ່ຮາກຖານ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມໄດ້ດີ. ນຳພາຈັດຕັ້ງເຊື່ອມຊຶມເຜີຍແຜ່ບັນດາມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບ, ກົດໝາຍຂອງລັດ ແລະ ບັນດານິຕິກຳຕ່າງໆ. ສະຫະພັນນັກຮົບເກົ່າສ້າງຕັ້ງກອງທຶນໃນທົ່ວແຂວງ ມີສອງກອງທຶນ ຄືກອງທຶນພັດທະນາ ແລະ ກອງທຶນຊ່ວຍເຫຼືອເຊິ່ງກັນແລະກັນ. ກອງທຶນພັດທະນານັກຮົບເກົ່າມີໜຶ່ງກອງທຶນ ເມືອງໄຊຍະບູລີ, ມີສະມາຊິກທັງໝົດ 245 ຄົນ, ຍິງ 140 ຄົນ, ມີເງິນກອງທຶນ 2 ຕື້ 30 ລ້ານກວ່າກີບ, ປ່ອຍໃຫ້ສະມາຊິກກອງທຶນກູ້ຢືມ 119 ຄົນ, ເປັນເງິນ 1 ຕື້ 679 ລ້ານກວ່າກີບ. ກອງທຶນຊ່ວຍເຫຼືອເຊິ່ງກັນແລະກັນມີ 10 ກອງທຶນ, ຂັ້ນແຂວງມີໜຶ່ງກອງທຶນ, ມີສະມາຊິກກອງທຶນທັງໝົດ 2,138 ຄົນ, ມີເງິນກອງທຶນທັງໝົດ 608 ລ້ານກວ່າກີບ. ນະໂຍບາຍຕໍ່ສະມາຊິກກອງທຶນເສຍຊີວິດ 44 ຄົນ, ເປັນເງິນ 146 ລ້ານກວ່າກີບ. ນະໂຍບາຍສະມາຊິກກອງທຶນເຈັບເປັນນອນໂຮງໝໍ 124 ຄົນ, ເປັນເງິນ 28 ລ້ານກວ່າກີບ. ພ້ອມນີ້ກອງປະຊຸມຍັງໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນນັກຮົບເກົ່າລາວທົ່ວປະເທດຄັ້ງທີ 5 ຜ່ານແຜນດຳເນີນງານຂອງຄະນະບໍລິຫານງານສະຫະພັນນັກຮົບເກົ່າແຂວງປະຈຳປີ 2026 ແລະ ໄດ້ມີການມອບໃບຢັ້ງຢືນ 3 ດີ 6 ຮັກສາ ໃຫ້ສະຫະພັນນັກຮົບເກົ່າ 11 ເມືອງ. ໃຫ້ກຽດມອບໂດຍສະຫາຍພົນຈັດຕະວາ ກູດ ພົມມາ, ຄະນະບໍລິຫານງານສະຫະພັນນັກຮົບເກົ່າແຫ່ງຊາດລາວ, ປະທານສະຫະພັນນັກຮົບເກົ່າແຂວງໄຊຍະບູລີ.